ເບິ່ງກັນດີແທ້ ຢູ່ໄດ້ ໂອ້ ແຈກກະຈາຍ. ໂອ້ ເຮັດ ນີ້ ອັນນີ້ເພິ່ນກໍນອນຢູ່ຜູ້ດຽວເດ້ນີ້. ໃຕ້ຕະກຽງບໍ່ນີ້? ເອີ ໃຕ້ຕະກຽງ. ຜ້າຫົ່ມຜ້າຮອງກໍພຽບເນາະ ໝອນພ້ອມ. ຂອງເຈົ້ານີ້ເນາະ. ໝອນ. ສຳບາຍດີ. ສະບາຍດີ. ໂຕ ນອນນີ້ເລີຍບໍ່ດຽວນີ້? ພີ່ນ້ອງເອີຍ ເປີດພາບຂຶ້ນກະຕອນຄ່ຳໆ ມາຢ້ຽມຢາມທ່ານໝໍເພິ່ນ ວ່າເພິ່ນເຮັດຈັ່ງໃດຢູ່ເນາະ. ທາງເຮົາກໍໄດ້ເອົາໃບຕາດິນມາມອບໃຫ້ເພິ່ນ ພີ່ນ້ອງເອີຍເນາະ. ເຮົາກໍບໍ່ທັນລົງລົດຊ້ຳນີ້ ຝົນກໍຕົກແຮງຫຼາຍ ພີ່ນ້ອງເອີຍ. ມາເບິ່ງຈັກເພິ່ນຢູ່ກັບໃຜ ເພິ່ນນອນຢູ່ບໍ່ຄ່ຳຄືນນີ້. ວ່າຊິມາແລງວານນີ້ ພັດບໍ່ເຫັນ ເອັຟຊີວ່າຄືບໍ່ເຮັດປະຕູດ້ານນີ້. ແທ້ຈິງແລ້ວເພິ່ນຍ່າງມາດ້ານນັ້ນພຸ້ນ ທາງນີ້ລະຄົນມາຊື່ໆ ພີ່ນ້ອງ. ໄປເບິ່ງ ຄືວ່າມີຜ້າຫົ່ມຜ້າຮອງ ຫຼອດຟືນຫຼອດໄຟ ເພິ່ນກະເບິ່ງກັນດີແທ້ ຢູ່ໄດ້ ໂອ້ ແຈກກະຈາຍ. ໂອ້ ເຮັດ ນີ້ ອັນນີ້ເພິ່ນກໍນອນຢູ່ຜູ້ດຽວເດ້ນີ້. ໃຕ້ຕະກຽງບໍ່ນີ້? ເອີ ໃຕ້ຕະກຽງ. ຜ້າຫົ່ມຜ້າຮອງກໍພຽບເນາະ ໝອນພ້ອມ. ຂອງເຈົ້ານີ້ເນາະ. ໝອນ. ສຳບາຍດີ. ສະບາຍດີ. ໂຕ ນອນນີ້ເລີຍບໍ່ດຽວນີ້? ນອນນີ້ເລີຍໄດ໋. ເປັນໃດ ຝົນຕົກ? ເອີ ຝົນຕົກ. ເພິ່ນບໍ່ໄດ້ພາເຂົ້າບໍ່? ບໍ່ ຕ້ອງມັນຮົ່ວແທ້ນະ. ຮະ? ໄອ້ບໍ່ ບໍ່ຢ້ານ. ຊ່າງປື້ກັບຊ່າງວຽງ ມຸງວ່າຊ່າງປື້ມຸງ. ເອີ ເນາະ. ເອີ. ບ່ອນນີ້ ເພາະວ່າໃຫ້ເພິ່ນລອງເດ້. ເອີ. ຫຼັງໃຫຍ່ຊະບໍ່ຮົ່ວດອກ ຂ້ອຍມຸງເອງອັນນະ. ໃຕ້ຕະກຽງ. ໃຕ້ຕະກຽງ ເຮັດຕະກຽງໃຕ້ບໍ່? ຄືມີດອກໄຟຊະ? ດອກໄຟນີ້ນະ ຕະກີ້ວ່າຈະເອົາໃຕ້ນຳເຂົາ ເຂົາກໍວ່າມັນຊັອດ. ຢ່າ. ນ້ຳກະວ່າມັນຊັອດ ມັນນັ້ນ ເຂົາເປັ່ງເອົາໄດ້ນ້ຳນະເຂົາ. ເດ້ ນ້ຳກໍໄດ້ ກໍເປັ່ງເອົາ. ເປັນອາບນີ້ບໍ່? ອາບນີ້ນະ. ອາບເອງເລີຍ. ອາບເອງ. ແລງເຂົ້າກິນນ້ຳຫຍັງຊະມື້ນີ້? ແມ່ນລະ. ແມ່ນ. ກິນກັບນັ້ນແຈ່ວປາດຸກ. ໂອ້ ຕົກແຮງບໍ່? ເອີ ແຮງຢູ່. ເປັນໃດນອນເຮືອນທຳອິດ? ກໍບໍ່ໄດ້ຝັນຫຍັງເລີຍ. ບໍ່ໄດ້ຕັ້ງລາຫຍັງ. ນອນກໍນອນຜູ້ດຽວ. ນອນຜູ້ດຽວເລີຍ? ນອນຜູ້ດຽວເລີຍ ໂດດດ່ຽວເລີຍ. ບໍ່ມີໃຜມາເປັນໝູ່ອີກບໍ່ດຽວນີ້? ບໍ່. ເອີ ເຍົາ ເຮືອນກໍເຮືອນຕົວເອງ ໃຫ້ໃຜມານອນນຳ? ເອົາວ່າເຮືອນໃຫ້ໃຜໄປນອນນຳເຂົາ ບໍ່ແມ່ນເຮືອນຂ້ອຍ ເຮືອນເຈົ້າກໍເຈົ້ານອນ. ເຮືອນຂ້ອຍກໍຂ້ອຍນອນ. ໄດ້ຈະດອກໄປຫຼິ້ນນຳເຂົາ ຫຼິ້ນນຳໄດ້ຈະກໍມາ. ມະມ່ວງສຸກມາໄດ້ໃສເທື່ອນີ້? ອັນນັ້ນເຂົາເອົາມາໃຫ້. ກະແຈເຮືອນບໍ່ນີ້? ໂດຍ. ໃຊ້ຖົງຜ້າເຈົ້ານະ? ຢູ່ໃນ. ລັອກໄວ້ ໃຜຊິເຂົ້າໄດ້ບາດນີ້ເນາະ? ລັອກໄວ້. ຫື? ລັອກໄວ້ ວ່າບໍ່ໄດ້ໃຫ້ໃຜເຂົ້າໄດ້ຫວາ? ມີແຕ່ໄດ້ຜູ້ກອງນັ້ນມາ ມື້ແລງກໍຊິມາເອງລາວວ່າ. ສະບາຍບາດນີ້ ຢູ່ ມັກຢູ່ແບບນີ້ຢູ່ແລ້ວເນາະ? ສະຫງົບ. ຮະ? ຢູ່ແບບນີ້ ບໍ່ອຶດອັນຄົນມາແວ່ ສະຫງົບດີ. ມະມ່ວງຫຼາຍບໍ່ຫຼາຍ ມາກິນບໍ່. ຫຍັງນະ ແມ່ນມະມ່ວງ ມະມ່ວງ. ນອນນອກນີ້ບໍ່ ກາງຄືນກໍໄດ້? ນອນນີ້ແຫຼະ. ກໍບໍ່ຢ້ານບໍ່ ນອນຜູ້ດຽວ? ບໍ່ໄດ້. ອັດປະຕູບໍ່? ອັດປະຕູ ໃຕ້ຕະກຽງ ແລ້ວກໍຊິນອນກໍນອນໄວ້. ຄັກເນາະ. ຫຼອດໄຟ 70 ເພິ່ນໄປຊື້ມາແລ້ວ ແບບວ່າໄຟຊັອດ ເລີຍບໍ່ໄດ້ໄຕ້ ເອົາອັນນັ້ນແລ້ວກໍຢ່າແລ້ວເນາະ. ເອົ້າ ມັນຟ້າແຕກ ຝົນລົງ ຫັ້ນນະ ຕະກຽງຫັ້ນນະ ຕະກຽງເພິ່ນວ່າ ເອົາຕະກຽງ ໄຕ້ຕະກຽງ. ໃຜຈະໜຶ້ງເຂົ້າມາສົ່ງມື້ນີ້? ອັນນັ້ນ ບັກໃບ ຫຼານເຂີຍບໍ່? ແມ່ນແຫຼະ. ນ້ອງໂຕເອງກໍມີ ກໍໃຫ້ນ້ອງລະໜຶ້ງເຂົ້າມາ. ລູກໜຶ່ງໄປໃສກະແຈ? ມັນກະ ລູກໜຶ່ງໄປໃສ? ສາມລູກບໍ່? ມັນມີສາມ. ເອີ ເປັນແຕ່ເສື້ອນັ້ນ ມັນມີສາມລູກ ບໍ່? ຕ້ອງລູກໜຶ່ງຂາດໄປນີ້. ມີຜູ້ເອົາ. ນີ້ລະເສຍດອກ ເພິ່ນເອົາ. ບໍ່ໄດ້ພັນຕ່າງພັນລາຫຍັງ. ຄັກເນາະ ນອນຜູ້ດຽວກໍໄດ້ ງຽບ ບໍ່ທັນໄດ້ໄປໃສບໍ່ມື້ນີ້? ໂອ້ ຍ່າງເຂົ້າໄປໃນບ້ານ ແລ້ວວັດ ເຂົ້າໄປວັດມານີ້ ແລ້ວກໍມາຫວ່າງໃດກໍນອນນີ້. ມາແລ້ວນອນ ກູ້ເຮັດຫຍັງສາດ? ໂອ້ ແລ້ວຝົນແລ້ວມັນຟ້າ. ມັນບໍ່ຟ້າ. ມັນຟ້າແລ້ວກູ້ໄວ້. ແລ້ວມັນຟ້າເຂົ້າທາງໃດນະ? ຟ້າທາງນີ້. ຄືບໍ່ເຂົ້ານອນໃນຊະ? ເຂົາວ່າບໍ່ຟ້າ ແລ້ວມັນຟ້າຢູ່ບໍ່ຊະ? ບໍ່ໄດ້ຟ້າ ແລ້ວມັນ ພໍດີມັນຊິລຸກຍາກຫັ້ນນະ ພໍດີມັນຊິລຸກຍາກກາງຄ່ຳກາງຄືນແດ່ແຫຼະ. ຟ້າຢູ່ດອກ ຄັນພາຍຸເຂົ້າ ຄັນຕົກທຳມະດາ ເຮົາໄຕ້ຕະກຽງໄວ້ກັນນີ້ ກໍເຮົາເຫັນຮຸ່ງແລ້ວ ເພິ່ນໄຕ້ຕະກຽງ ຊື້ຕະກຽງແລ້ວ ບັດຊື້ໄມ້ນີ້ແຫຼະ ພໍດີຢ້ານລົ້ມຢ້ານຫຍັງ ນອນນີ້ສະບາຍ. ໃຫ້ເຂົານອນໃນລະຍາກບໍ່? ຍາກແຫຼະ ບໍ່ມີໃຜໄຕ້ຕະກຽງ ຊື້ຕະກຽງແດ່ ຖືນີ້ແດ່. ໂຄມເຍືອງເດ້? ເອີ ໂຄມກໍມີແຫຼະ. ກໍເອົາໂຄມລະເຍືອງ ຊິຖືຫຍັງຕະກຽງ? ໃຜຊິຖືຕະກຽງ ກໍຖືໂຄມແລ້ວເວົ້າ. ໂຄມ ຍັງສອກຢູ່ໂຄມ. ໃຊ້ຖົງເອົາອັນນີ້ເດີ ຂ້ອຍເອົາໃບຕາດິນມາໃຫ້. ນີ້ ນີ້ເດ້. ເກັບໄວ້ດີໆ ທັງຊອງທັງຫຍັງນັ້ນແຫຼະ. ເກັບໄວ້ເບິດນະ. ວ່ານີ້ມັນຄົນຫຼາຍວຸ່ນວາຍໂພດ ມັນຫຼາຍຄົນ ຂ້ອຍກໍເລີຍບໍ່ຈັກ ແລ້ວເຂົາວ່າໃຫ້ເພິ່ນກິນເຂົ້າກິນນ້ຳ ຜູ້ໃດກໍບໍ່ກິນນຳເຂົາ. ແລ້ວເພິ່ນກໍ ເພິ່ນບໍ່ກິນແລ້ວ ເຂົາ ຊຸມນັ້ນວ່າ ເຂົາວ່າຈ່ອຍກໍບໍ່ກິນ ແລ້ວກໍຢ່າແລ້ວ. ອັນເຮັດເຮືອນຊິດິນແລ້ວປິ່ນປົວນີ້ ເຈົ້າຍັງບໍ່ໄດ້ຂອບຄຸນເພິ່ນຢ່າງເປັນທາງການເດ້ນີ້ ຜູ້ໃຫຍ່ໃຈດີເພິ່ນນະ. ຍັງ ເພາະວ່າວານນີ້ມັນຄົນຫຼາຍ ມັນວຸ່ນວາຍ ຂ້ອຍກໍເລີຍຖ່າຍບໍ່ເປັນ ໃຫ້ເຈົ້າຂອບຄຸນກໍໄດ້. ເດີ ເຈົ້າມີຫຍັງຊິບອກເພິ່ນບາດນີ້ ຈາກໃຈນະ ຂອບຄຸນແບບໃດ? ເອີ ຂອບຄຸນ ນັ້ນແຫຼະ ຂ້ອຍຈະວ່າຄື ຢາກຊິຂອບຄຸນເພິ່ນວ່າໃດ ມັນລະ ກໍຄືວ່າ ຕົວຂ້ອຍລະ ໃຫ້ພອນແນວໃດກໍບໍ່ວ່າບໍ່? ມີແຕ່ຈະໄດ້ຮູບເພິ່ນນັ້ນມາໃສ່ເທິງຫົວນີ້ ບໍ່ໄດ້ບໍ່ ເຮົາຂໍນຳເພິ່ນ. ຂ້ອຍຢ້ານມີຜູ້ມາຖ່າຍ ບໍ່ໃຫ້ໄປເຫັນ. ເອີ ອັດຕຶບຕັບໄວ້ໃສ່ກອບແວ່ນແລ້ວໃສ່ເທິງຫົວອີກ. ເຈົ້າໝັ້ນໃຈບໍ່ວ່າຊິບໍ່ມີຜູ້ມາຖ່າຍອອກອາກາດ? ບໍ່ ບໍ່ມີ ບໍ່ໃຫ້ໄປວ່າໄກໃດ. ດຽວຂ້ອຍຊິອັດມາໃຫ້ຊະ. ເອີ ຂ້ອຍຊິຖາມແມ່ເພິ່ນກ່ອນ. ເອີ ແລ້ວຈະຮູ້ຊື່ເພິ່ນ ເຖິງພໍ່ ເຖິງແມ່ ເຖິງອ້າຍ ເຖິງນ້ອງ ຄອບຄົວເພິ່ນຫັ້ນນະ. ຂ້ອຍບອກແລ້ວ ເຈົ້າກໍລືມບໍ່ເດ? ລືມມາແລ້ວ ແຕ່ວ່າຂ້ອຍຊິຈົດໄວ້ ບັດນີ້ເອົາຮູບມາແລ້ວຂ້ອຍຊິຈົດໄວ້ຄັກແນ່ ແລ້ວຂ້ອຍຊິຫັກລົງໄວ້ບູຊານະ. ເອີ ໃຫ້ເພິ່ນຢູ່ດີມີແຮງ ເອີ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບເພິ່ນຢ່າໄດ້ ຄວາມໄຂ້ເພິ່ນຢ່າມີ. ແບບວ່າ ເອີ ປຽບທຽບງ່າຍໆຊະ ປຽບສະເໝືອນພະເນາະ. ເອີ ພະນະ ເທວະບຸດເທວະດາ ເທວະບຸດເທວະດາ ແລ້ວຂ້ອຍຊິມາ. ໂອ້ຍ ຂອບໃຈແມ່ຫຼາຍໆ ໃຫ້ເພິ່ນນັ້ນໃຫ້ມີຄວາມສຸກ ໃຫ້ເພິ່ນລ່ຳລວຍ. ເພາະວ່າອີຫຍັງເພິ່ນກະຊ່ອຍເຮົາເນາະ ເພິ່ນກະຢາກເຫັນຄຳຂອບໃຈຂອບຄຸນຈາກເຮົາແມ່ນລະຫວາ ເນາະ. ເຮັດເຮືອນຫຼັງນີ້ລວມຕ່າງໆ ເຈົ້າວ່າເບິດເທົ່າໃດນີ້? ແມ່ນແລ້ວ ທັງປິ່ນທັງປົວທັງຫຍັງ ກໍ ໂອ້ ຄັນລວມພຸ້ນແຮງຫຼາຍແຮງແລ້ວ. ເອີ ລວມເບິດແລ້ວ ຂ້ອຍນີ້ແຫຼະຊິລວມ. ຂ້ອຍກໍ ເຮັດເຮືອນນີ້ ເຈົ້າວ່າເທົ່າໃດ? ຂ້ອຍສະຫຼຸບອອກມາແລ້ວ ຂ້ອຍຊິຂອບຄຸນເພິ່ນວ່າໃດ? ຮະ ເຈົ້າວ່າເທົ່າໃດ? ຂ້ອຍຊິເວົ້າໃຫ້ຟັງນີ້ ຢາກຟັງບໍ່? ຢາກຟັງຫັ້ນແຫຼະ. ເຮັດອັນເຮືອນຫຼັງນີ້ທັງຕ່າງໆ ຂ້ອຍລວມຄ່າວໆຊື່ໄດ້ຫາ ບໍ່ໄດ້ແບບວ່າສິ່ງເລັກໆນ້ອຍໆ ບໍ່ໄດ້ຈົດເຂົ້ານະຫາ ລວມແຕ່ສິ່ງຂອງໃຫຍ່ ເປັນປູນ ສັງກະສີ ເປັນເຫຼັກ ເປັນເສົາ ເປັນແຮ່ ເປັນຊາຍ ເຄື່ອງມຸງ ຂ້ອຍລວມນະ ຊ່ຳນັ້ນນະ ຍັງເບິດຊ່ຳນັ້ນນະ ເບິດຢູ່ 68 ລ້ານ ບໍ່ທັນລວມແນວອື່ນນະຫາ. ເທົ່າແຕ່ຄ່າຊື້ເຄື່ອງ ມັນເປັນບານປະຕູວົງກົບ ເປັນແຮ່ ເປັນຊາຍ ເປັນປູນ ເປັນ ຫັ້ນ ແມ່ນອີ່ຫຼີ ຍັງບລັອກເດ້ຫາ. ບໍ່ທັນລວມເຂົ້ານະ ເບິດ 68 ລ້ານ ຫຼາຍແລ້ວ ບລັອກມັນກະເທົ່າໃດເຈົ້າວ່າ? ຫຼາຍແລ້ວ ເພິ່ນເບິດຫຼາຍໄດ໋ ແມ່ໃຈບຸນເພິ່ນນະ ຂ້ອຍລະວ່າໃຫ້ເຈົ້າເວົ້ານຳເພິ່ນແດ່ ຂ້ອຍຈະເຊັດ. ຄາວຂ້ອຍມາເຫັນເຮືອນຂ້ອຍອັນນັ້ນ ເພາະວ່າຂ້ອຍເປີດເບິ່ງມັນພັດເປີດອ່ານ ພັດອ່ານບໍ່ໄດ້ເບິດ ມັນເປັນເດືອນ 30 ໃບ 30 ກວ່າໃບ ໃບທີ່ຂ້ອຍຂຽນເຕັມໜ້າ ເຕັມໜ້າ ຂ້ອຍບໍ່ໄດ້ອ່ານເບິດບາດນີ້ ຂ້ອຍລະຍັງບິນບລັອກນະ ຂ້ອຍບໍ່ທັນເບິ່ງເຫັນນະ ເນາະ. ວ່າແລ້ວຈະໃຫ້ເອົາທັງຮູບພໍ່ແມ່ນະ ແລ້ວຄ່ອຍເກັບຜັກດອກໄມ້ບູຊາ ເພິ່ນໄດ້ ມັນໄດ້ສ້າງບຸນທຳທານກັນແຕ່ກ່ອນພຸ້ນບໍ ຍັງວ່າ ຂ້ອຍຍັງວ່າ ຂ້ອຍກໍຄິດຢູ່ ມັນໄດ້ ຫຼືວ່າເປັນພີ່ເປັນນ້ອງກັນບໍ່ ຫຼືວ່າເປັນພໍ່ເປັນແມ່ກັນບໍ່ ຫຼືວ່າເປັນວ່າໃດກັນແຕ່ຊາດກ່ອນ ແລ້ວບາດນີ້ໄດ້ມາຊາດນີ້ຈັ່ງໄດ້ພົບພໍ້ແບບນີ້ ຂ້ອຍກໍບໍ່ຈັກແນວວ່າ ບໍ່ຈັກແນວເວົ້າ ບໍ່ຈັກແນວຂອບຄຸນ ຂ້ອຍມີແຕ່ຢາກໄດ້ຮູບເພິ່ນມາແລ້ວໃສ່ຝານີ້ນະ ຄ່ຳມາຂ້ອຍຊິຫັກດອກໄມ້ບູຊາ. 68 69 ຂ້ອຍສະຫຼຸບເບິ່ງນະ 68 ເບິດ 70 ກວ່າ ທັງບລັອກທັງຫຍັງນະ ຂ້ອຍຊິອ່ານໃຫ້ຟັງເດີ. ບິນຢູ່ເຮືອນພຸ້ນລະ ໂຕ ເນາະ ເບິດຫຼາຍເຕີບໄປເຮັດເຮືອນນີ້ ຫຼາຍ ຂ້ອຍກໍບໍ່ນຶກ ຕົກຢູ່ເປັນຮ້ອຍພຸ້ນລະ ຄັນໄລ່ 100 ປາຍພຸ້ນແລ້ວ ໄລ່ຄັ້ງນີ້ເຂົາວ່າເບິດ 100 ກວ່າລ້ານ ເພາະວ່າອັນນີ້ຍັງເອົາຄ່າວໆ ສ່ວນທີ່ມັນໃຫຍ່ເດ້ ສ່ວນທີ່ມັນສຳຄັນອອກມາເວົ້າໃຫ້ FC ຟັງຊື່ໆ ເພາະວ່າເພິ່ນຢາກຟັງເດ້. ແຕ່ວ່າເຈົ້າຂອງເງິນນະ ເພິ່ນນະຮູ້ຈັກຢູ່ແລ້ວ ເພາະວ່າເຮົາຈົດໄວ້ຢູ່ແລ້ວເດ້. ແຕ່ວ່າ ແນວເຮັດເຮືອນເປັນຫຼັງເນາະ ຄັນເຮົາຊິແຈ້ງຊື້ແຕ່ລະມື້ ບັດແຈ້ງຄູ່ມື້ ບັດໂຍ ມັນຊິເປັນບໍ່ເນາະ? ຊື້ ຫຼາຍແລ້ວ ຫຼາຍ ທັງດິນທັງຫຍັງກໍຫຼາຍແລ້ວ ຊື້ເຫຼັກຕະປູເຫຼັ້ມໜຶ່ງກໍຊິໃຫ້ແຈ້ງຄູ່ມື້ ຫຼືວ່າຟອງນ້ຳ ເປັນຟອງນ້ຳຟອງຫຍັງນີ້ ຂ້ອຍບໍ່ໄດ້ຈົດເຂົ້າເດ້ຫະ. ແມ່ນ ເພາະວ່າມັນສິ່ງເລັກໆນ້ອຍໆ ໄດ້ດ້າມແສນສອງແສນເນາະ ຊິຈົດເຂົ້າຄູ່ອັນຄູ່ອັນຢູ່ ບໍ່ໄດ້ເປັນຊົ່ວໂມງກໍອ່ານບໍ່ຈົບ. ຈົດເບິດອັນບິນນັ້ນນະ. ໝົດເຫຼືອເນາະ ຂ້ອຍໄດ້ຈົດໄວ້ແລ້ວຢູ່ເຮືອນພຸ້ນລຸງໝໍເອີຍ ລວມແລ້ວ ເມື່ອລວມຄັກໆ ຈັ່ງຊິອ່ານໃຫ້ FC ເບິ່ງອີກເນາະ. 100 ປາຍລ້ານພຸ້ນແຫຼະ ລວມເບິ່ງຄັກໆ ແລ້ວຈັ່ງຊິອ່ານໃຫ້ FC ເບິ່ງ ເພາະວ່າມັນຫຍັງ ຄັນເຮົາຊິເດົາເອົານີ້ບໍ່ໄດ້ເດ້ ເພາະວ່າເງິນສ່ວນທີ່ເພິ່ນຝາກມາໃຫ້ເຮົາໃຊ້ຈ່າຍນີ້ ເຮົາໃຊ້ເບິດ ເຮົາລະບອກເພິ່ນຈົດໆໆ ແມ່ນແຫຼະ ທຸກສິ່ງທຸກຢ່າງເຮົາພັດບໍ່ໄດ້ລວມ ເຮົາຈົດໄວ້ຊື່ໆເດ້ເນາະ. ແຕ່ລະມື້ລວມໆເບິດ ເຮົາລະລວມໆໆໆ ລະສົ່ງໃຫ້ເພິ່ນເບິ່ງ ລວມຄ່າໃຊ້ຈ່າຍນະ ບໍ່ໄດ້ລວມເທົ່າແຕ່ເຮືອນນີ້ ຄັນລວມເທົ່າແຕ່ເຮືອນນີ້ລະ ຈັ່ງຊິແຈ້ງ FC ໂຕນະ. ເພາະວ່າຄັນຊິລວມແຈ້ງ FC ເບິດທັງເງິນຄ່າທີ່ເພິ່ນໃຫ້ເຮົາມາໃຊ້ຈ່າຍນັ້ນນີ້ ມັນພັດບໍ່ຖືກໄດ໋ແບບນັ້ນເນາະ. ຕ້ອງລວມ ເພາະວ່າ FC ຢາກຮູ້ຈັກເທົ່າແຕ່ເລື່ອງເຮືອນຫັ້ນນະ ເບິດເທົ່າໃດ. ຂ້ອຍເບິ່ງຄ່າວໆ ໃຊ່ເນາະ ລວມເບິ່ງຫັ້ນນະ ເບິດ 70 ປາຍລ້ານແລ້ວ. ວ່າ 68 ນີ້ມັນບໍ່ແມ່ນ ຂ້ອຍລວມເບິ່ງຄ່າວໆນະ 68 ນີ້ມັນຍັງບໍ່ໄດ້ໄລ່ບລັອກຫັ້ນກໍໄດ້. ມັນແມ່ນເບິດຫຍັງກະນີ້ເນາະ. ເອົາເບິ່ງແດ່ ເຮັດແລ້ວບາດດຽວ ເຈົ້າເຄີຍເຫັນໃຜເຮັດແບບນີ້? ແມ່ນເບິດ ພາຍໃນບໍ່ຮອດເດືອນ 10 ປາຍວັນເນາະ. ໂອ້ 20 ປາຍ 20 ປາຍວັນ ຮອດບໍ່ 20 ປາຍວັນ? ຮອດແລ້ວ. ທາງນັ້ນທາງໃນກໍບໍ່ໄດ້ຈົດເຂົ້າໄດ້ຫາ ທໍ່ຢົງທໍ່ຢາງ. ແມ່ນ. ເຈົ້າຄິດເບິ່ງນະແມ່ ແມ່ນຫຍັງກໍໃຊ້ເງິນເບິດເດ້. ເຈົ້າສັງເກດເບິ່ງໄປຮອບຕະຫຼາດຫັ້ນນະ ຍັງບໍ່ໄດ້ຫຍັງຕິດມືຊ້ຳ ເບິດ 4-5 ລ້ານລະ. ແບບນີ້ນະ ເຊີນເຮັດເຮືອນ. ອໍ ຟັງເບິ່ງ ຊິລົມກັນກັບແມ່ໃຫຍ່ໃຈດີກ່ອນ ລຸງເອີຍ. ໂດຍ. ຈັ່ງຊິອັນນັ້ນ ເລື່ອງອັນໄຟແສງໂຊລາເຊວ. ໂດຍ. ເພິ່ນຊ່ອຍເຮົາຊ່ຳນີ້ກໍບຸນຖ້ວມຫົວແລ້ວເຮົາເນາະ ຈັກຊິເຮັດຈັ່ງໃດເນາະ. ໂດຍ. ຫັ້ນງົວມາເຂົ້າຮົ້ວແລ້ວເດ້ ເຈົ້າບໍ່ອັດຮົ້ວ. ສຽງເຂົາເຮັດເຮືອນບໍ່ເດນີ້? ແມ່ນ. ຍັງບໍ່ແລ້ວເນາະ. ເລື່ອງຟືນເລື່ອງໄຟນະ ໃຊ້ແສງໂຊລາເຊວເອົາເນາະ. ແລ້ວນ້ຳເປັນໃນໃດລະ ເຮົາຕໍ່ໄວ້ລະເສຍຄ່າໄຟນຳເພິ່ນ ເລື່ອງເຮົາຂໍແຕ່ນ້ຳຫັ້ນນະ ເປັນໄປໄດ້ບໍ່ແບບນັ້ນ? ເຂົາຕາມເບິ່ງນີ້ຊິແມ່ນບໍ່ໃຫ້ໄຕ່ແຫຼະ ບໍ່ໃຫ້ຕໍ່ ເຂົາວ່ານີ້ ເນັ້ນເຂົາວ່າ ເອົາໃຫ້ເຮັດເຮືອນນີ້ກະພໍແລ້ວ ເຂົາວ່າຊິໄປດົນປານໃດນະ. ອັນນີ້ຄົນອື່ນລາວເວົ້າສູ່ຟັງ ຂອງເຈົ້າແມ່ນບໍ່ມີ. ແມ່ນເຈົ້າກໍບໍ່ເປັນເລື່ອງນຳມາ ເຂົາຈະບໍ່ຢາກໃຫ້ໃຊ້ນຳ. ໂອ້ ເປັນຄົນເປັນເລື່ອງ ໃຜຊິບໍ່ໃຫ້ໃຊ້? ແຕ່ນີ້ກໍຍັງວ່າໄຟຊັອດເລີຍ ວ່າເລີຍ. ເອົາເກັບໄວ້ເດີ ດິນດອນຕອນຫຍ້ານີ້. ໂດຍ. ເອົາໄປໃສ່ຖົງໄວ້ ເອົາມາຈອບມາຄອຍເບິ່ງວ່າຢູ່ຈັ່ງໃດ. ມື້ນີ້ມີຄົນມາຫຼິ້ນບໍ່? ຮຸ້ຍ ມີຢູ່. ຮະ? ມີຢູ່. ມີຢູ່ມື້ນີ້ເນາະ. ມີ ສອງສາມຄົນພຸ້ນແຫຼະ ກັບພໍ່ນ້ອງໄມ້. ພໍ່ນ້ອງໄມ້ກໍມາຫຼິ້ນບໍ່ດຽວນີ້? ມາຫຼິ້ນ. ເອົ້າ ເຮັດເຮືອນເປັນເດືອນບໍ່ເຫັນມາໃກ້ ແລ້ວ ເພິ່ນມາກິນເຫຼົ້າເຫຼືອແລ້ວວ່າມື້ນັ້ນນະ. ເພິ່ນມາກິນເຫຼົ້າ. ເອີ. ແລ້ວໝໍນິວເດ້ຊະ? ຮະ? ໝໍນິວນ້ອຍເດ້ຊະ? ນິວນ້ອຍ ນ້ອຍກໍມາ. ອ້າວ ເຈົ້າບໍ່ໄດ້ໄຂບໍ່ໂຕນີ້? ເພິ່ນໜຶ່ງແລ້ວເພິ່ນກໍມາສົ່ງເນາະ. ເຈົ້າໄຂກະແຈເອງບໍ່ໄດ້ ໄດ້ບໍ່? ບໍ່. ຈະເຂົ້າໃນກໍບໍ່ໄດ້. ບໍ່ເຂົ້າ ຢູ່ນີ້ນອກນີ້ແຫຼະ ຄັນຊິໄຂໂດຍແຕ່ວ່າຊິມາ ຊິເຂົ້າໄປເຮັດຫຍັງ? ມີແຕ່ເປັນເຄື່ອງເປັນສາດເປັນຫຍັງຢູ່ໃນຫັ້ນເບິດ. ເລີ່ມຄ່ຳແລ້ວເດ້ເນາະ. ໂດຍ. ເອົາໃບຕາດິນມາໃຫ້ເຈົ້າ ມື້ໜ້າມື້ໃນພຸ້ນລະ ຈັ່ງຊິມາຢ້ຽມໃໝ່. ໂດຍ. ໂອ້ ໄດ້ເຮືອນງາມແລ້ວຄັບ ບໍ່ມີຄູ່ມາຢູ່ນຳເນາະ. ອັນ ຫື ນີ້ຢ່າ ຢູ່ຜູ້ດຽວເນາະ. ຍາມຝົນຢູ່ສຳບາຍເນາະ. ຢູ່ສຳບາຍ. ມັນຊິຢູ່ບາດນີ້. ຄືນນີ້ກໍນອນກໍວ່າຊິຝັນຫຍັງ ກໍບໍ່ໄດ້ຝັນຫຍັງ. ເສືອມ້ອຍຢູ່ ເສືອມ້ອຍຢູ່ ດົກໜູໂປປີກຫຍັງກໍວ່າຊິກອກໆແກກໆ ບໍ່ມີ. ໄດ້ຍິນແຕ່ສຽງຂີ້ກ້ຽນ ຮ້ອງອັນໃດ? ແກຣກ ກະແດດກະແດດ ໂອ້ ເຈົ້າຂີ້ກຽດນີ້ບໍ່ ບໍ່ຢ້ານເຈົ້າເນາະ. ຮະ? ບໍ່ຢ້ານນອນຜູ້ດຽວເນາະ. ບໍ່ໄດ້. ບໍ່ມີ ບໍ່ຄືຈະມານອນເປັນໝູ່ຍາດຕິພີ່ນ້ອງກັນເນາະ. ເອົາໄປເລີຍ. ກໍດີ. ບໍ່ແມ່ນເຮືອນຂ້ອຍ ເຂົາເຮືອນລາວ ລາວໄປ ບໍ່ໄດ້ມາໄກໄດ໋ ມື້ນັ້ນກໍໄດ້ເຂົ້າໄປ ມີແຕ່ຄົນອື່ນແຫຼະມາຫຼິ້ນແລ້ວກໍເຂົ້າເມືອ ວ່າມື້ນີ້ກໍເຂົ້າມາ ແລ້ວກໍໄປນາ ມື້ແລງກໍຊິແວ່ຫຼິ້ນອີກ ລາວ ລາວໄປນາ ເຂົ້າໄປນາເຂົາ. ຕະກີ້ມີທາງ ຕະກີ້ທາງທຽວພຸ້ນ ບັດນີ້ມີທາງລະທຽວນີ້ ບາດນີ້. ໃຊ້ຕິບເຂົ້າຕິບນ້ຳນະ? ບໍ່ມີ. ອ້າວ ເຈົ້າຢາກແລ້ວຍ່າງມາກິນຢູ່ພຸ້ນບໍ່? ຄ່ຳມາກໍເອົາມາ. ຮະ? ຄ່ຳລະເອົາມາ. ໃຜເອົາມາ? ຫຼານ ຫຼານຊາຍແຫຼະ ມັນເຂົ້າໄປປູກມັນນີ້. ຊ່ຳຊິຢູ່ບາດນີ້ເນາະເຈົ້າ. ໂດຍ. ກາງຄືນເຈົ້າອັດປະຕູເອງກໍໄດ້ບໍ່ຊະ? ໄດ້. ໄດ້ຢູ່ເນາະ? ໄດ້ ດຶງເຂົ້າມາກໍເກາະ. ຄັກອີ່ຫຼີປະຕູນີ້ ມ່ອນບໍ່? ມ່ອນຢູ່ ແຕ່ວ່າຈະຕໍ່ນີ້ ຈະຈູດຕໍ່ນີ້ ຢ່ານະ ປາມັນອີງແນວນັ້ນແຫຼະ. ອີງນັ້ນນະ ຄັນອັນນັ້ນເປີດໄປພຸ້ນເລີຍກໍໄດ້ ຜູ້ອີງຢູ່ພຸ້ນກໍໄດ້. ຫຼືບໍ່ຍອມເປີດບໍ່ແບບນັ້ນ? ປາໄວ້ນີ້ແຫຼະ ຕອນຍາມໜາວຈະຄຸມ ຈັ່ງໄວ້ພິງເລີຍວະ. ຕອນຍາມໜາວໄວ້ພິງເລີຍ. ຢູ່ໄປບາດນີ້ລຸງໝໍເອີຍ. ໂດຍ. ເພິ່ນຊອດເນາະ ເພິ່ນ ເດ້ ບໍ່ເຫັນມັນຫົວເນາະ. ເອົາ ພີ່ນ້ອງເອີຍ ຊິໄດ້ຈົບຄລິບລົງແລ້ວບາດນີ້ ວ່າທາງເຮົາມີພາລະກິດຢູ່ ຊິໄປເບິ່ງເຮືອນສາວແຕງອ່ອນກ່ອນ ເພາະວ່າຊິສັກນ້ຳໃຫ້ສາວແຕງອ່ອນ ເປັນຜູ້ໃຫຍ່ໃຈດີເພິ່ນຊ່ອຍເພິ່ນນັ້ນກໍໄດ້. ຜູ້ທີ່ເຮັດເຮືອນເຮັດຊານໃຫ້ເຈົ້ານີ້ລະ ຊ່ອຍສັກນ້ຳໃຫ້ສາວແຕງອ່ອນ. ຄິດຫຍັງເດນີ້? ຄິດຫຍັງ? ບໍ່ໄດ້ຄິດຫຍັງນະ. ຄິດອັນຢ້ານສາວແຕງອ່ອນໄດ້ບໍ່? ອໍ ຄະແນນລາວໄດ້ ລາວກໍໄດ້ຄະແນນລາວໄດ້. ຄືຄິດຊະ. ເອົ້າ ຢາກໃຫ້ລຸງໝໍນີ້ກ່າວຄຳຂອບບຸນຂອບຄຸນ ຂອບມົກຂອບໃຈທາງຜູ້ໃຫຍ່ເພິ່ນຢ່າງເປັນທາງການ ທີ່ເພິ່ນເຮັດເຮືອນໃຫ້ຈົນແລ້ວຈົນທົ່ວ. ຂອບອົກຂອບໃຈ ຂອບຄຸນເພິ່ນ ໃຫ້ຢູ່ດີມີແຮງເດີແມ່ເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໃຫ້ມີແຕ່ຄວາມສຸກ ໄປຂຶ້ນເໜືອລົງໃຕ້ກໍໃຫ້ຮອດບ້ານເຖິງເຮືອນ ບໍ່ໃຫ້ຫຍັງມາໃກ້ມາທັດເດີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີແມ່ເດີ ແບມືມາໃຫ້ໄດ້ແກ້ວມະນີໂຊດເດີແມ່ເດີ ໂທດຮ້າຍຢ່າມາຜ່ານ ມານຮ້າຍຢ່າມາບຽດເດີແມ່ເດີ ໃຫ້ເຈົ້າມີແຕ່ຄວາມສຸກ ຄວາມລ່ຳລວຍ ຄວາມຈະເລີນເດີແມ່ເດີ. ຂໍກັບກ່ອນເດີບາດນີ້.